ແມ່ນຫຍັງ ໄດ້ຫຍັງມານະ? ໝາກແຂ້ງ. ເກັບແມ່ລູກ ເອົາມາ ເສຍດາຍເດ້ນີ້ເນາະ. ໂອ້ຍ ໝາກແຂ້ງອັນໃນເຮືອນເຈົ້າຫັ້ນບໍ່? ໂດຍ. ວ້າວ ກິນດິບໆເລີຍ. ໂດຍ. ເປັນຈັ່ງໃດລົດຊາດ? ມັນສຸກແລ້ວ ຫວານ. ວ້າວ ຫວານ. ຫວານ. ຕົວະຢາກໃຫ້ຫຍ້ຳນຳຊື່ໆນະ. ບໍ່ ບໍ່ໄດ້ຖາມອັນພໍ່ກັບແມ່ບໍ່ ມື້ໃດຊິໄດ້ຂຶ້ນຫຼັງຄານີ້ ຈະບໍ່ໄດ້ຖາມບໍ່? ຍັງບໍ່ມີເງິນເລີຍ. ລາວກໍຢາກໄດ້ຄືກັນ ແຕ່ວ່າລາວເຖົ້າແລ້ວ. ພໍ່ເຈົ້າຫັ້ນໃດ? ໂດຍ. ແຕ່ລູກຫັ້ນແຫຼະຊ່ອຍພໍ່ແມ່. ເຮັດແນວໃດສະບາຍ ຂຶ້ນຫຼັງຄາແລ້ວກໍຄ່ອຍຕໍ່ເຕີມໄປ. ພີ່ນ້ອງເນາະ ເປີດພາບມຸມກ້ອງມາພົບເຈີກັນ ນ້ອງແຕງຈິງ. ສະບາຍດີ. ໂອ້ຍ ເອົາເນາະ ແມ່ນຫຍັງ ໄດ້ຫຍັງມານະ? ໝາກແຂ້ງ. ເກັບແມ່ລູກ ເອົາມາ ເສຍດາຍເດ້ນີ້ເນາະ. ໂອ້ຍ ໝາກແຂ້ງອັນໃນເຮືອນເຈົ້າຫັ້ນບໍ່? ໂດຍ. ເອົາເນາະ ເບິ່ງກ່ອນພີ່ນ້ອງເອີຍ ມາໄດ້ຈັກມື້ແລ້ວ? ມື້ດຽວ. ມື້ວານນີ້ບໍ່? ໂດຍ. ເອົາ ປານນັ້ນລະຊະພີ່ນ້ອງ. ເອົາມາໃຫ້ໃຜນີ້ນະ? ລຸງເຫີມ. ເດ້ລຸງນະ. ໂດຍ. ອັນນີ້ໄມ້ໃສ່ກ່ອນກໍໄດ້. ໂອ້ຍເນາະ ທາງນ້ອງເພິ່ນໄດ້ຂອງດີມາຝາກ. ເອົາໄປໃສ່ ອັນມາຖົງຢາງໃຫ້ລຸງແດ່ລູກ ມີບໍ່ຖົງຢາງ? ບໍ່ມີ. ເຮືອນແມ່ເຖົ້າມີບໍ່? ບໍ່ມີ. ໄປເບິ່ງເດີ. ໂດຍ. ຢູ່ໃນລົດເຮົານີ້ບໍ່ມີບໍ່? ຈັກແຫຼະ. ເອົາ ແຕ່ຈິງບໍ່ຕ້ອງເອົາກໍໄດ້ລູກ ລຸງໃສ່ຕະກ້າລົດກັນລະ. ໂດຍ. ໂດຍ. ໂອ້ ແຊບເດ້ນີ້. ໂດຍ. ແກງໜໍ່ໄມ້ນີ້ຄັກເດ້ນີ້ ກັບປົ່ນປາ ມື້ແລງວ່າຊິເມືອປົ່ນປາຢູ່ລະ. ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ເອົາເນາະ ໄປອັບໂຫຼດຄລິບກ່ອນ. ສັນຍານບໍ່ຄ່ອຍດີຢູ່ນີ້ເນາະ. ໄປ ມາແລ້ວກໍໄປພຸ້ນກ່ອນພີ່ນ້ອງເອີຍ ພຸ້ນແຫຼະ ເຮືອນນ້ອງແຕງຈິງກ່ອນ. ມາເຮືອນແມ່. ໂດຍ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ. ໂອ້ ເຈາະຢູ່ ຄືເດີມ ເຈາະຢູ່ ພີ່ນ້ອງເນາະ. ແຕ່ວ່າທາງນ້ອງ ເຈາະໝູ່ເກືອ ເຈາະຕົວະໜຶ່ງ ເນາະ ເຮັດວຽກຢູ່ພີ່ນ້ອງເນາະ. ຈຸດເອົາໄວ້ ຈຸດໄວ້ນະ ເນາະ. ມາພົບເຈີກັນຄືເກົ່າ ກໍຢູ່ເຂດຂອງທາງນ້ອງແຕງຈິງເນາະ. ວ່າຊິມາມື້ເຊົ້ານີ້ໂດດ ທາງນ້ອງເພິ່ນໄປເຂົ້າໂຮງຮຽນ ແລະ ມີແຕ່ເຮົາກໍໄດ້ບຸກເຂົ້າໄປສວນມັນຂອງທາງນ້ອງກອງມີເນາະ. ຫຼັງຈາກນັ້ນກໍກັບເຂົ້າມາອີກຮອບໜຶ່ງກັນນີ້ແຫຼະພີ່ນ້ອງເນາະ. ໂອ້ ເນາະ ເອົາເບິ່ງ ກັບໄປເບິ່ງກ່ອນເນາະ ເປັນຈັ່ງໃດ. ນີ້ກໍລາວ ອັນເຂົາເຈົ້າກຳລັງສ້າງທາງໃໝ່ຢູ່ນີ້ພີ່ນ້ອງ. ໂດຍ. ມັນກໍໄດ້ລົດລາງຢ່າງອັນນີ້ແດ່ຈັກໜ້ອຍ. ເບິ່ງເດີ ໃຫ້ລົດໄປກ່ອນ. ເອົາ ກ້ວຍແພະນັ້ນນະ? ບໍ່ຮູ້ຄືກັນ. ກ້ວຍຂຽວບໍ່? ມັນສຸກແລ້ວບໍ່ລະ? ສຸກແລ້ວ. ໂອ້ຍ ແທ້ນີ້ເນາະ. ໂດຍ. ບໍ່ແມ່ນກ້ວຍອັນນັ້ນນ້າສາວເຈົ້າບໍ່? ບໍ່ຮູ້. ເຄືອເທົ່າໃດເນາະ? ຖາມເບິ່ງ. ໄປຍ່າງໄປເບິ່ງກ່ອນ ໃສ່ພີ່ນ້ອງ. ບໍ່ ກ້ວຍອັນນີ້ນີ້ ນັ້ນຢູ່ແບບນີ້ ກ້ວຍໃຫຍ່ ເນາະ. ກ້ວຍແດງ. ໂອ້ ມັນສຸກແລ້ວເດ້ນີ້ເນາະ. ໂດຍ. ເອົາ ມັນຄືແຂງແທ້ສຸກອະ. ໂອ້ຍ ກ້ວຍໂຕນີ້ນີ້ ຕັ້ງແຕ່ມື້ບໍ່ຊຽງຢູ່ພຸ້ນບໍ່ຈັກອັນນີ້. ບໍ່ຮູ້ຄືກັນ. ເຮີ້ຍ ເນາະ ຫ່ຽວແລ້ວ. ມັນຫ່ຽວໝົດແລ້ວນີ້. ເອົາ ບໍ່ເປັນຫຍັງຊະເນາະ ດຽວຈັ່ງມາເບິ່ງ. ໂດຍ ໄປພຸ້ນກ່ອນເຮົາ ໄປເຮືອນນ້ອງເພິ່ນພຸ້ນລະ. ເອົາ ເປັນຈັ່ງໃດ ຄືບໍ່ໄດ້ໄປໂຮງຮຽນບໍ່? ບໍ່ໄດ້ໄປ. ແຕ່ເຊົ້ານະໄປ ແຕ່ຕອນແລງບໍ່ໄດ້ໄປ. ຕອນແລງນະບໍ່ໄດ້ໄປ. ໂດຍ. ໄປນຳນ້ອງຈີດີ. ຢູ່ນຳກັນຄົບເບິດບໍ່ນ້ອງ ອັນນັ້ນກະ ນ້ອງໃຈດີ ນ້ອງ? ໂດຍ ຢູ່ຄົບ. ລຽງ. ໂດຍ. ພໍ່ເຈົ້າກໍຢູ່ບໍ່ລະ? ພໍ່ຍັງບໍ່ໄດ້ມາແຕ່ສະຫວັນ. ເອົາ ເຈົ້າມາຜູ້ດຽວບໍ່? ໂດຍ ມາຄົນດຽວ. ໂອ້ ເກັ່ງແທ້ ມາລົດຫຍັງນະ? ລົດຕູ້. ນັ່ງລົດຕູ້ມາ. ໂດຍ. ໂອ້ ເກັ່ງເດ້ນີ້ເນາະ. ໂອ້ ເນາະ ສຽງໄກ່ສຽງຫຍັງນີ້ແຕກຄືສວດຢູ່ນີ້ ກ່ຽວກັບໄກ່ນະຢູ່ນີ້ນະ. ຢູ່ກັບແມ່ສອງຄົນ. ໂດຍ. ນ້ອງເດ້ຫະ? ນ້ອງກໍໄປໝົດແລ້ວ ໄປນຳພໍ່. ນ້ອງບໍ່ໄດ້ມາບໍ່? ໂດຍ. ເອົາ ໄກ່ມັນຍັງຄືໄປຄົນລະຈຸດຄົນລະທາງແທ້ນີ້? ຫາກະເອົາມາມື້ກີ້ນີ້ ບໍ່ມີບ່ອນຂັງ. ໄກ່ໃຜເອົາມານະ? ພໍ່ສົ່ງມາ. ສົ່ງມາແຕ່ໃສລະ? ແຕ່ສະຫວັນ. ສົ່ງມາແຕ່ສະຫວັນ. ໂດຍ. ເອົາມາຂາຍຕໍ່ບໍ່ນີ້ກະ? ໂດຍ ຂາຍຕໍ່. ເອົ້າ ຍິນແຕ່ສຽງພໍໄດ້ ເພິ່ນວ່າຈີ້ຫຼາຍນີ້ມັນບໍ່ໄດ້. ໂດຍ. ມັນຜິດກົດຊ່ອງຢູທູບພີ່ນ້ອງເນາະ. ແຊ່ອັນໝາກແຂ້ງເຈົ້າຢູ່ໃສກິນນີ້? ໂອ້ ໜຶ້ງເຂົ້າແລ້ວ. ໜຶ້ງແຕ່ເຊົ້ານີ້ແລ້ວ ນີ້. ອໍ ໂອ້ຍ ເອົາ ແມ່ກັບລູກ. ຊ່ວຍຫຍັງບໍ່ໄດ້. ໂອ້ ນີ້ບໍ່ ກົກໝາກແຂ້ງນະ? ໂດຍ. ໂອ້ ເປັນປ່ຽງຢູ່ນີ້ເນາະ. ສຸກມັນແຊບເດ້. ໜ່ວຍສຸກມັນ. ຄັນມັນສຸກນະແຊບ. ໜ່ວຍສຸກນີ້ແຫຼະແຊບວ່າ. ມັນບໍ່ຂົມບໍ່? ບໍ່. ມັນບໍ່ເປື່ອຍແລ້ວບໍ່? ບໍ່. ວ້າວ ກິນດິບໆເລີຍ. ໂດຍ. ເປັນຈັ່ງໃດລົດຊາດ? ຫວານ. ວ້າວ ຫວານ. ຫວານ. ຕົວະຢາກໃຫ້ຫຍ້ຳນຳຊື່ໆນະ. ບໍ່ ມັນແຊບແບບ. ບໍ່ແມ່ນນະ ຜູ້ຊຽງກໍວ່າ ຄືວ່າເຄີຍກິນຢູ່ນະ ໝາກແຂ້ງນີ້ ເບິ່ງອັນນີ້ ບາຍໝາກແລກເນົ່າຊັບ ບໍ່ໄດ້ກິນ. ໂອ້ ກົກໃຫຍ່ຊ້ຳ ອັນນີ້ທຳມະຊາດບໍ່ ຄືປູກເອົາອັນນີ້ນະ? ທຳມະຊາດ. ແລະນີ້ເນາະ ໂອ້ ຍັງຫຼາຍຢູ່ເນາະ ນີ້ເປັນປ່ຽງຢູ່ ເອົາໄປຂາຍເດີ. ດຽວ ນີ້ ເຈົ້າເຮັດຮ້ານເດີ ເຈົ້າເຮັດຮ້ານໜ້າເຮືອນເຈົ້ານີ້. ບໍ່ມີເງິນແຫຼະ. ເຈົ້າໄປເອົາອັນນ່າ ຫຍັງກໍ ໄປຊື້ໝາກແຕງໝາກໝູມານັ່ງຂາຍຢູ່ນີ້ເດີ. ໄດ້ຢູ່ບໍ່? ຂາຍເສົາອາທິດນີ້ໄດ້ເດ້ນະ ບ່າວຄິດວ່ານີ້. ໂອ້ ເອົ້າ ທາງໂຄ້ງນີ້ ຄືໜ້າທາງນີ້ ໂອ້ຍ ເບິດເທົ່ານັ້ນ. ເອົາໝາກໝູ ເອົາໝາກແຕງນີ້ໃສ່ຖົງເຮັດຫ້ອຍໆ ຄືເຂົາເຈົ້ານີ້ໄດ້ ແຕ່ວ່າເຮົາບໍ່ຕ້ອງຊື້ຫຼາຍ. ໄປຊື້ຢູ່ໃສ? ຂັບລົດກໍບໍ່ເປັນ ບໍ່ມີລົດຊ້ຳ. ເອົ້າ ລົດຈັກຢູ່ຫັ້ນເດ້ ເຮືອນເຈົ້າເດ້. ບໍ່ມີລົດ ລົດຈັກພໍ່. ເຈົ້າຂີ່ລົດບໍ່ໄດ້ເປັນບໍ່ຊະ? ຂີ່ເປັນ ແຕ່ວ່າບໍ່ກ້າຂີ່ລົດບົນຫົນທາງ. ແຕ່ວ່ານຳທາງໃຫຍ່ນີ້ຍັງບໍ່ກ້າ. ໂດຍ. ອ້າວ ເນາະ ລົດຖີບໄດ້ຊະ ເປັນຈັ່ງໃດ ກ້າຢູ່ບໍ່? ກ້າ. ອ້າວ ມັນກໍ ເອົາ ໃຫ້ຄຳແນະນຳເບິ່ງພີ່ນ້ອງ ວ່າຫຍັງ ເຮັດຫຍັງ? ກີ້ນີ້ກໍລຸງໂຮມກິນ. ແມ່ເຈົ້າເຮັດຫຍັງ? ກິນໝາກຂາມ ແລ້ວຂຶ້ນບໍ່ເປັນ. ເກັບໝາກຂາມ? ໂດຍ. ເຈົ້າຂຶ້ນໄດ້ຢູ່ບໍ່? ຂຶ້ນໄດ້. ວ້າວ ມື້ນັ້ນນະ ຂຶ້ນໃຫ້ເບົາລີ. ອັນນີ້ໄດ້ ເຄີຍຂຶ້ນຢູ່ບໍ່? ຂຶ້ນ. ເອົາ ໃຜຈະຂຶ້ນຊັ້ນມານີ້ ເຕັມຢູ່ນີ້. ໝາກຂາມຫວານບໍ່? ຂາມຫວານ. ໂອ້ ຄັກແລ້ວນີ້ ກິນກັບເຂົ້ານີ້ ໄດ້ຫຼາຍບໍ່ເອື້ອຍ? ຮະ ຫາອັນໄມ້ມາພວດເອົາເນາະ. ມັນບໍ່ໄດ້ຕົກເລີຍ. ໝາກຂາມນີ້ກົກຂອງໃຜຊະນີ້ນະ? ສອງເທື່ອແລ້ວ ຂຶ້ນໃຫ້ເບົານິວເທື່ອໜຶ່ງ. ນີ້ ມັນເນົ່າໄງ. ນີ້ເດ້ ບໍ່ເນົ່າດອກນີ້ ນີ້ ແກະກິນນີ້ ແຕ່ວ່າມັນຊິຫວານແທ້ບໍ່ ແຄ່ນັ້ນແຫຼະ. ຊຽງຄິດວ່າມັນຊົງສົມ. ມັນຫວານ. ສົມແລ້ວກໍປ່ຽວ. ໂອ້ ເນາະ ນີ້ກວ້າງແທ້ນີ້ ເລີນໃຜສະກຸກເລ້ແທ້ນີ້ ເລີນເຈົ້າບໍ່? ບໍ່ ເດີ່ນເຂົາ. ນຶກວ່າເດີ່ນເຈົ້ານະ. ມີສ່ຳໃດເດີ່ນເຈົ້າ? ຮະ? ແຄ່ນີ້. ກວ້າງຢູ່ບໍ່? ບໍ່ຮູ້. ຮອດລຸ່ມພີ້ບໍ່? ມາພີ້. ຮອດລຸ່ມພີ້ບໍ່ ຫຼືວ່າຮອດແຕ່ໝ່ອງເຄິ່ງເຮືອນໄປພຸ້ນ? ອັນຄອກໄກ່ຫັ້ນບໍ່ໄດ້ແມ່ນລະວ່າບໍ່? ແມ່ ມັນຈະເປັນແຫຼະ. ໄປ ບໍ່ຂຶ້ນດີກວ່າດອກ ມັນອັນຕະລາຍ. ໃຫ້ມັນຫຼົ່ນລົງມາແບບກິນທຳມະຊາດນະ ມັນຈັ່ງແຊບ. ກໍເອົາໄປແນ່ເນາະ ຂຶ້ນບໍ່ໄດ້ເນາະ. ໂອ້ຍເນາະ ທີ່ນີ້ເຂົາເຈົ້າເອົາໝາກພ້າວບໍ່ນະ? ເອົາ ອົາມາຂ້າວມື້ກີ້ນີ້. ຮະ? ສອງໜ່ວຍ. ເບິດແລ້ວບໍ່? ແກ່ເຊົາເບິດແລ້ວບໍ່? ບໍ່ໄດ້ ຍັງມີອີກຢູ່ບໍ່? ຫຶ? ຕົວໝາກແກ່ມັນເບິດແລ້ວບໍ່? ເບິດແລ້ວ. ອັນຕໍແຊງນ້ອຍໄດ້ຊະ? ມັນບໍ່ໄດ້ເປັນນວນ. ບໍ່ໄດ້ເປັນນວນ? ໂດຍ ເອົາໃຫ້ບ່າວເຜິ້ງມື້ນັ້ນນະ ບໍ່ໄດ້ເປັນນວນຊ້ຳເລີຍ. ເອົາໝາກດຽວຫັ້ນບໍ່? ໂດຍ. ໂອ້ ລົກແຮງອີກແລ້ວເນາະ. ໂດຍ. ເອົາ ນີ້ພີ່ນ້ອງເອີຍ ອັນເປັນຈັ່ງໃດສາ ເຮືອນທາງນີ້ນະ ທາງນ້ອງໃຈດີເດ້? ຫຶ? ພໍ່ກັບແມ່ລາວຍັງບໍ່ໄດ້ມາເດ້ບໍ່? ບໍ່ ຫາກະໄປສົ່ງ ນ້າສາວໄປສົ່ງມື້ວັນພຸດ. ພໍ່ລາວບໍ່ໄດ້ມາເລີຍບໍ່? ມາແຕ່ລາວໄປເມືອເຮືອນລາວ ເມືອເຮືອນພຸ້ນ ຢູ່ບ້ານເມືອງແສນ ບ້ານແສນ. ບໍ່ເນາະ ອັນມື້ນີ້ໄດ້ສາຢູ່ຢູ່ບໍ່? ບໍ່. ບໍ່ໄດ້ຢູ່ເນາະ. ຍັງບໍ່ໄດ້ມາເລີຍ. ແບບສົ່ງບໍ່? ສົ່ງໄປເມືອເຮືອນຜົວ. ແມ່ລາວກໍຢູ່ນີ້ບໍ່? ແມ່ລາວກໍເມືອແລ້ວ ເມືອຢູ່ເຮືອນຜົວແລ້ວ. ເອົ້າ ແມ່ນ້ອງໃຈດີກໍມານອນຢູ່ພຸ້ນດຽວນີ້ນະ? ໂດຍ. ໂອ້ ແລ້ວກໍບໍ່ຮູ້ວ່າມື້ໃດຊິມາບັດນີ້ເນາະ. ໂດຍ. ເປັນຢູ່ໃດຊັ້ນ? ເນາະ ຈັ່ງວ່າກັນໃສ່ພີ່ນ້ອງເນາະ. ໄກ່ນີ້ອັນສົ່ງມາໃນລົດຕູ້ລົດຫຍັງບໍ່ນີ້ນະ? ລົດໂດຍສານ. ລົດໂດຍສານ. ໂດຍ. ຈ້າງລົດໂດຍສານມາສົ່ງມານີ້ເນາະ. ໂດຍ. ຈັກໂຕເອົາມາລະ? ຢ່າງໜຶ່ງ ຢ່າງນີ້ເລີຍ. ໂຕດຽວນີ້ບໍ່? ບໍ່ ໝົດ ກະປະມານ 10 ໂຕ. ມາ 10 ໂຕ. ໂດຍ. ບັດນີ້ໃຜຊິມາເອົາ ມາຮັບຊື້ຢູ່ນີ້ບັດນີ້ນະ? ບາງເທື່ອກະຫວຽດມາຊື້ ບາງເທື່ອກະລາວ ລາວເທິງກະມີ. ຄືເພິ່ນມາຊື້ເອົາຢູ່ເຮືອນເລີຍບໍ່? ໂດຍ. ເຈົ້າບໍ່ໄດ້ໄປຂາຍຕະຫຼາດຢູ່ໃນນີ້ບໍ່? ຖ້າພໍ່ເມືອກໍພໍ່ໄປຂາຍຢູ່ຫວຽດ. ແຕ່ວ່ານີ້ລຸ້ນນີ້ເພິ່ນມາຊື້ເອົາຢູ່ເຮືອນກໍໄດ້. ໂດຍ. ໂອ້ ສະແດງວ່ານຸ່ມລູກຄ້ານີ້ຫຼາຍເດ້ນີ້ເນາະ. ລູກຄ້ານີ້ຫຼາຍນີ້ ຮູ້ຈັກນະ. ແມ່ນເບິດເລີຍນີ້ ພຸ້ນກັບພຸ້ນເນາະ. ມານີ້ ໄປນັ່ງຢູ່ຫັ້ນກ່ອນກໍໄດ້ ຢ້ານວ່າຢືນເວົ້າມັນອັນນັ້ນ. ເຈົ້ານັ່ງໃສ່ຕຽງບໍ່ມີບໍ່? ບໍ່ມີ ອາດຊິນັ່ງຕັ່ງ. ເຈົ້ານັ່ງຫັ້ນກໍໄດ້. ໂອ້ ຄັກແລ້ວນີ້ເນາະ. ໂດຍ. ເອົານ້ຳມັນໃສ່ຢູ່ບໍ່ໂສ້? ໃສ່ ຫາກະໃສ່ມື້ ຫາກະໃສ່ຕອນທ່ຽງ ເພາະວ່າມັນ ໂສ້ມັນຊິຂາດ. ໂດຍ. ມັນບໍ່ໃສ່ນະ. ເນາະ ຄ່ອຍຂີ່ຄ່ອຍມາຄ່ອຍໄປໄດ້ເບິ່ງໄດ້ເນາະ. ໂດຍ. ຕາຍເລີຍພີ່ນ້ອງເອີຍ. ອັນນັ້ນກວດນັ້ນຄືບໍ່ເກັບໄປຂາຍນຳແດ່ລະ? ຫຶ? ກວດຢູ່ໃນຫັ້ນນະ. ພໍ່ຍັງບໍ່ໄດ້ຂາຍ ພໍ່ລະຍັງບໍ່ຢາກຂາຍຢູ່. ເອົ້າ ເປັນນີ້ໄດ໋ ລາວຊິໂຮມໃຫ້ເຕັມນັ້ນເດີ. ອໍ ນີ້ກໍຫຼາຍເລີຍເດ້ນີ້ນະ. ເອົາໄປຂາຍເອງບໍ່ນີ້ນະ? ຫວຽດມາຊື້. ຫວຽດມາຊື້ເອງຢູ່ນີ້ອີກ? ໂດຍ. ໂອ້ ຂາຍຢູ່ຊະ ເອົາເກັບໄວ້ຫຼາຍໆໂລດຊະເນາະ. ສ່ວນຫຼາຍນີ້ ອັນໄກ່ແບບວ່າຊື້ຮັບຈ້າງມາລ້ຽງໄວ້ຊີ້ແລ້ວ ອັນພວກປະເພດເກືອມັນນີ້ ເກືອຫຍັງລະ? ເຂົ້າເປືອກ. ເກືອເຂົ້າເປືອກບໍ່? ໂດຍ. ເຂົ້າເປືອກນີ້ເຮົາຊື້ເອົາອີກຕ່າງຫາກບໍ່? ໂດຍ. ແຕກສວດໆຢູ່ເນາະ. ໂດຍ. ດູແລໄກ່ໄດ໋ນີ້ ຄັນບໍ່ນັ້ນນີ້ຄົນລັກໄດ໋ນີ້ເນາະ. ຫຼາຍແຮງນີ້ ໂຕງາມໆ. ແຕ່ວ່າອັນແມ່ເຈົ້າວ່າເຄີຍມີໄກ່ເສຍຢູ່ໄດ໋ ເຈົ້າວ່າ. ເຄີຍ. ບາງເທື່ອກໍຕາຍ ບາງເທື່ອກໍເສຍ. ເອີ ຕາຍນີ້ບໍ່ເປັນຫຍັງດອກ ຄັນຄົນລັກຫັ້ນຕິເນາະ. ໂອ້ ງາມແຮງພີ່ນ້ອງເອີຍ. ເຮົາເລືອກເອົາແຕ່ປະເພດໄກ່ ພວກໄກ່ຕີອັນນີ້ເນາະ. ບໍ່ແມ່ນໄກ່ຕີ. ໄກ່ລ້ານບໍ່? ໄກ່ຫຍັງຊະ? ໄກ່ອົບນີ້. ໄກ່ອົບ. ໄກ່ຕົ້ມ. ໂດຍ. ຫວຽດມັກອົບເດ້ ໄກ່ ອັນນັ້ນ ໄກ່ມີເດືອຍຫຼາຍ. ມັກອົບ. ໂດຍ. ໄກ່ອັນຫວຽດເອົາໄປອົບ. ໂດຍ. ໂອ້ ຄັກເດ້ນີ້ພີ່ນ້ອງເອີຍ. ຂ້ອຍຊິເວົ້າວ່າໄກ່ມັນຊົງຄືໄກ່ຕີ ມີແຕ່ໄກ່ຕີ ແຕ່ວ່າຫວຽດນະມັກອົບເນາະ. ໂອ້ຍ. ເອົ້າ ສະຫຼຸບອັນຄືເຮືອນຫຼັງນີ້ນັ້ນ ນ້ອງໃຈດີ. ແຕ່ວ່າກໍບໍ່ໄດ້ມີໃຜນອນຊັ້ນບໍ່? ມີ ແຕ່ວ່າ ອຸ້ຍ ຕອນນີ້ລາວ ແມ່ລາວໄປແລ້ວ ບໍ່ມີໃຜນອນ. ແມ່ນວ່າເຮືອນຫຼັງນີ້ນະນອນຕະຫຼອດບໍ່ລູກ? ໂດຍ. ມີແຕ່ແມ່ລາວຫັ້ນແຫຼະນອນ. ມີແຕ່ແມ່ນອນ. ໂດຍ. ກັບນ້ອງຊາຍລາວສອງຄົນ ຄົນດຽວ. ນ້ອງໃຈດີກໍມີແຕ່ໄປນອນຢູ່ພຸ້ນເນາະ. ໂດຍ. ຢູ່ພຸ້ນ. ແລ້ວເຈົ້ານັ້ນບໍ່ໄດ້ໄປນອນນຳກັນບໍ່? ກໍຢູ່ເຮືອນ. ບໍ່ໄດ້ໄປນອນ ນອນນຳແມ່ນຳພໍ່. ຢູ່ນຳແມ່ບໍ່? ໂດຍ. ໃຊ້ພາເຂົ້າໄປເບິ່ງໝ່ອງຫຼັບໝ່ອງນອນແດ່. ໄດ້. ເປັນຈັ່ງໃດເນາະ? ຄືວ່າຍິນວ່າແມ່ເຈົ້າວ່າງູເຂົ້າເຮືອນບໍ່? ໂດຍ ຝົນຕົກງູເຂົ້າເຮືອນ. ພີ່ນ້ອງເອີຍ ບໍ່ ພື້ນມັນຕ່ຳເດ້ເນາະ. ໂດຍ. ອັນນີ້ມັນນອນແມ່ ອັນນີ້ມັນນອນ. ເຈົ້າກໍເຄີຍເຫັນຢູ່ບໍ່? ເຄີຍ. ຄືບໍ່ຫາຊື້ຕຽງມາ? ບໍ່ມີຕຽງນອນບໍ່? ກະມີ ແຕ່ວ່າມັນຮ້ອນເດ້ ຍາມຮ້ອນ. ຕຽງນະ? ໂດຍ ມັນອັນນ່ະ. ເຄີຍນອນລະບໍ່? ເຄີຍຕົກເທື່ອໜຶ່ງ ຕຽງໄມ້ພໍ່ເຮັດເອງ. ບັດນີ້ກໍເລີຍມັນຮ້ອນແລ້ວກໍເລີຍເອົາອອກ. ໂດຍ ມັນໃກ້ຊິເພໝົດແລ້ວນະ ມັນດອກໝົດແລ້ວ. ໃສນະ? ຕຽງນະ. ໃສຕຽງຢູ່ໃສກໍບໍ່ເຫັນມີ. ໝົດ. ອັນນີ້ບໍ່ ເສື່ອນີ້ບໍ່ ໝ່ອງຈະນອນນະ? ໂດຍ. ແລ້ວຕອນນັ້ນອັນແມ່ກັບພໍ່ເຈົ້າ? ໂດຍ ນ້ອງຊາຍ ນ້ອງສາວ. ນີ້ ມື້ນີ້ນະ ນ້ອງຊາຍນີ້ ນ້ອງນອນ. ເຈົ້ານະນອນຢູ່ໝ່ອງກາງບໍ່? ບໍ່ ອັນນີ້ນອນທາງນີ້. ນອນຢູ່ຂອບພີ້? ໂດຍ. ໂອ້ ເອົາເນາະ ແຕ່ເຫິງແລ້ວເນາະ ເຮືອນຫຼັງນີ້ກະ ພີ່ນ້ອງເອີຍ ຈັກປີແລ້ວເກາະ? 10 ປີ. ຢູ່ອັນປຸກໂຕນີ້ນະ? ໂດຍ. ປຸກ 10 ປີແລ້ວ ໂຕນີ້ນີ້ຈັກປີຊະໂຕນີ້? ກະ 10 ປີຄືກັນ ປຸກແລ້ວກະມັນນີ້ຕັ້ງເສົາເລີຍ. ອໍ ມື້ໃດຊິໄດ້ຂຶ້ນຫຼັງຄາບັດນີ້? ບໍ່ຮູ້. ຕອນນີ້ ບໍ່ມີເງິນເລີຍ. ຕອນນີ້ມີເງິນເກັບມັນເທົ່າໃດຊະ? ບໍ່ໄດ້ຖາມຄອບຄົວບໍ່? ຖາມພໍ່ແມ່ບໍ່? ບໍ່ມີເງິນເກັບ. ຮະ? ບໍ່ມີ. ຖ້າເກັບກໍບໍ່ໄດ້ຂາຍໄກ່ ແລະບໍ່ໄດ້ຊື້ໄກ່ເລີຍ ມັນໝົດເງິນ. ເນາະ ເອົາ ນັ່ງລົງກ່ອນກໍໄດ້ລະ. ຄືຫຼັກໆ ຕອນນີ້ນີ້ຕ້ອງມີຫຼັງຄາເດ້ກ່ອນນີ້ເນາະ. ໂດຍ. ແຕ່ວ່າອັນພໍ່ຈະຊື້ເຫຼັກມາຊະບໍ່? ໝົດໝ້ຽງແລ້ວ. ມັນຂີ້ໝ້ຽງແລ້ວ. ໂດຍ. ຫຼັງຄາກັບອັນວ່າສັງກະສີ. ໂດຍ. ບໍ່ໄດ້ຖາມອັນພໍ່ກັບແມ່ບໍ່ ມື້ໃດຊິໄດ້ຂຶ້ນຫຼັງຄານີ້ ຈະບໍ່ໄດ້ຖາມບໍ່? ຍັງບໍ່ມີເງິນເລີຍ. ລາວກໍຢາກໄດ້ຄືກັນ ແຕ່ວ່າລາວເຖົ້າແລ້ວ. ພໍ່ເຈົ້າຫັ້ນໃດ? ໂດຍ ປະມານ 70 ປີແລ້ວຕອນນີ້. ບາດນີ້ອັນຫຼັງຄານີ້ຄັນບໍ່ແລ້ວກໍມີແຕ່ເຈົ້າເດ້ ບາດນີ້ສານຕໍ່ເນາະ. ໂດຍ. ສານຕໍ່ກໍຈັກຊິໄດ້ບໍ່ບູນີ້ພີ່ນ້ອງເອີຍ. ຄັນວ່າໃຫຍ່ມານີ້ໄປ ບໍ່ ຄັນໄດ້ຜົວນີ້ກໍໄປຢູ່ເຮືອນຜົວເດ້ນີ້ ແລ້ວບາດນີ້ເຮືອນຫຼັງນີ້ບໍ່ມີ ມີແຕ່ເສົາຕັ້ງ. ໃຜຊິເຮັດຕໍ່ບາດນີ້? ບໍ່ຮູ້ຄືກັນ. ບໍ່ຮູ້. ນີ້ເນາະ ເຈົ້າຫັ້ນແຫຼະຫາຊ່ອຍພໍ່ແມ່ນີ້. ຄວາມຝັນລາວກໍຢາກໄດ້ເຮືອນ. ໃຜ? ພໍ່. ເຈົ້າເດ້ຊະ ບໍ່ຢາກໄດ້ບໍ່? ຢາກໄດ້. ອາຍຸກໍຫຼາຍເນາະ ຕາມໄວແຫຼະພີ່ນ້ອງ. ແຕ່ລູກຫັ້ນແຫຼະຊ່ອຍພໍ່ແມ່ ເຮັດແນວໃດສະບາຍ ຂຶ້ນຫຼັງຄາແລ້ວກໍຄ່ອຍຕໍ່ເຕີມໄປ. ເຄີຍຄິດ ເຄີຍຫຍັງແບບວ່າຝັນຢາກໃຫ້ພໍ່ແມ່ຢູ່ເຮືອນຢູ່ຊານແບບສະດວກສະບາຍຢູ່ບໍ່ລະ? ເຄີຍ. ແບບໃດນະ ຈັ່ງວ່າເຈົ້າເຄີຍຄິດເນາະ? ຢາກໄດ້ເຮືອນໃຫ້ແມ່ໃຫ້ພໍ່ ໃຫ້ຢູ່ສະບາຍ. ກໍຢາກໄດ້ແບບວ່າຫ້ອງໃຜຫ້ອງມັນ ເຮືອນກໍຢາກໄດ້ເຮືອນໃຫ້ພໍ່ນຳ. ນ້ອງຊາຍກໍມີ ແຕ່ວ່ານ້ອງຊາຍຍັງນ້ອຍຢູ່ ແລ້ວກໍ 12 ປີໜຶ່ງ. ອາຍຸລາວກໍຫຼາຍເດ້ເນາະ. ໂດຍ. ວ ຮັກແພງກັນຕອນນີ້ລະບາດນີ້. ເອົາໃສ່ລູກຫັ້ນແຫຼະເນາະ. ໂດຍ. ເປັນໃດພີ່ນ້ອງ ໃສ່ລູກກຸ້ມພາແຫຼະ ຂອງຄອບຄົວ. ບໍ່ ໜຶ່ງມາກະມັນເນາະ ຫຼັງໃຫຍ່ ແລ້ວກະ 10 ປີແລ້ວເນາະ ຕັ້ງແຕ່ຕັ້ງນີ້. ໂດຍ. ແລະ ເອີຍເນາະ ໂຕແລະນີ້ ສຽງໄກ່ຮ້ອງເບິ່ນອັນນີ້ພີ່ນ້ອງ. ເອົາ ນັ່ງຫັນໜ້າມາພີ້ນັ້ນແຫຼະ ເຈົ້ານັ່ງຫັນໜ້າມາພີ້ກໍໄດ້. ເນາະ ເອົາ ນີ້ກໍຕັ້ງເຂົ້າໂຮງຮ່ຳໂຮງຮຽນກ່ອນເນາະ. ໂດຍ. ເວົ້າເລື່ອງເຮັດເຮືອນເຮັດຊານນີ້ ໂອ້ ງົບຫຼາຍນະ ກໍໃຊ້ເງິນມະຫາສານເລີຍແຫຼະ. ເວົ້າມັນຫຼາຍຢ່າງ ເພື່ອຊິໄດ້ເຮືອນໄດ້ຊານນີ້. ໃຊ້ເຫຼັກເອົາເນາະ ໃຊ້ອັນນີ້ເອົາ. ແຕ່ວ່າປົກໄວ້ນັ້ນ ຄືວ່າແລ້ວມັນກໍຂີ້ສະໜິມ ມັນກິນເບິດແຫຼະ. ກໍບໍ່ມີເງິນເຂົາຈ້າງຢູ່ກໍດີ. ຮະ? ບໍ່ມີເງິນຈ້າງເຂົາຢູ່ດີ. ເນາະ ເຮັດຈັ່ງໃດບາດນີ້ພີ່ນ້ອງ? ສານຝັນໃຫ້ທັງພໍ່ກັບແມ່ແຫຼະໃຫ້ເປັນຈິງ ຂຶ້ນຢູ່ກັບເຈົ້າຫັ້ນແຫຼະເນາະ. ຖ້າມີຄວາມຝັນ ຖ້າມີແນວສິ່ງດີໆນີ້ກໍເອົາ ອາດຈະໄດ້ເຮືອນຊານຫຼັງໃໝ່. ຖືກເລກເນາະ? ບໍ່ໄດ້ຫຼິ້ນເລກຊ້ຳ. ເຄີຍຊື້ຢູ່ບໍ່? ບໍ່ເຄີຍ. ຝັນດີຢູ່ບໍ່ເມື່ອຄືນ? ບໍ່ຝັນເລີຍ? ໂດຍ. ອ້າວເນາະ ຈັກຫ້າໂຕສາມໂຕນີ້ກໍໂຢໄຄຢູ່ເດ້ເນາະ. ໝາໃນເຮືອນເຈົ້າບໍ່ນີ້ນະ? ໂດຍ. ມີສອງໂຕນີ້ບໍ່? ໂດຍ. ໂອ້ ບໍ່ໄດ້ອັນນີ້ເນາະ. ຕອນແລງບໍ່ ຫວຽດມາຊື້ເອົາໄກ່? ບໍ່ຮູ້ຄືກັນ ບາງເທື່ອກໍບໍ່ໄດ້ຊື້ເລີຍ. ບາງເທື່ອກໍບໍ່ມີເລີຍ. ໂດຍ. ຫວຽດໄປກິນກຸດມາແລ້ວ. ເມືອກິນກຸດຢູ່ເຮືອນ. ເຂົ້າມາພຸ້ນແຫຼະເນາະ. ໂດຍ. ຖືວ່າເຮືອນຊານລານແປ້ນກໍນີ້ຢູ່ສະອາດສະອາດເນາະ. ເອົາ ແລ້ວຊະເນາະ ມີແຕ່ວ່າດຽວຊິເຂົ້າມາຢ້ຽມຢາມຖາມຂ່າວໃໝ່ ໂດຍ ເນາະ ທາງນ້ອງແຕງຈິງພີ່ນ້ອງເອີຍເນາະ. ກໍຊິສຽງຊົນລະມຸນແດ່ຈັກໜ້ອຍເນາະ ເພາະວ່າໄກ່ອອກສຶກພີ່ນ້ອງເອີຍ ບຸມບັ້ມບຸມບັ້ມຢູ່ ມັນກໍບໍ່ຄ່ອຍງຽບປານໃດແດ່ເນາະ. ໂດຍ. ໂອ້ຍ ເອົາ ເບິ່ງກ່ອນ ບໍ່ຊຽງບໍ່ໄດ້ຊື້ຫຍັງມາ ມີແຕ່ຊິເອົາເປັນລາງວັນນີ້ແຫຼະພີ່ນ້ອງ ໃຫ້ນ້ອງເພິ່ນເອົາໄວ້ ເກັບໄວ້ໄປໂຮງຮ່ຳໂຮງຮຽນເນາະ. ໂດຍ. ກໍໄດ້ໃຊ້ຈ່າຍ ຫຼືວ່າຊື້ຢູ່ຊື້ກິນໃນຄອບຄົວນີ້ແຫຼະເດີ. ໂດຍ. ເອົາລູກ ຂອບໃຈ ນີ້ເດີ ເປັນລາງວັນ ຊັ້ນຊິວ່າກໍຂະຫຍັນແດ່ກໍແມ່ນເນາະ ໃນຄອບຄົວ. ໃສແມ່ເຈົ້າໄປໃສຄືງຽບແທ້? ລາວເຮັດຫຍັງນະ? ໂອ້ຍ ເກືອໄກ່ບໍ່? ບໍ່ແມ່ນເຂົ້າປ່າພຸ້ນບໍ່? ເຂົ້າຫ້ອງນ້ຳແລ້ວບໍ່ຈັກ? ຢ້ານໄປອາບນ້ຳເດ. ເນາະ. ໄປສະຕະຫຼາດເດີ. ໂດຍ. ດຽວຊຽງອອກໄປວຽກຕໍ່ອີກກ່ອນ ເພາະມີໄປຫຼາຍໝ່ອງເນາະ ດຽວຈັ່ງວ່າຈັ່ງຄຸຍນຳກັນ. ໂດຍ. ເອົາ ຢູ່ດີມີແຮງ. ຂອບຄຸນ ຂອບໃຈ. ໂອ້ຍ ສະບາຍດີ. ເອົາ ຫັ້ນແຫຼະພີ່ນ້ອງເອີຍ ໃສ່ໄມນຳບ່າວເລີຍ. ໂອເຄ ໄປພີ່ນ້ອງ. ໂອ້ ເບິ່ງເດີນີ້ ຢ້ານໝາກັດເດ້ເນາະ. ໄກ່ແຕກສວດໆຢູ່. ໂອ້ ນັ້ນລະພີ່ນ້ອງເນາະ ເປັນທຸລະກິດທາງຄອບຄົວເນາະ. ອັນນີ້ກໍພີ່ນ້ອງ ຖ້າບໍ່ເລືອກອາຊີບນີ້ກໍຈັກຊິເອົາອາຊີບຫຍັງເນາະ ພໍໄດ້ເງິນໄດ້ຄຳໃຊ້ຈ່າຍ ຊື້ຢູ່ຊື້ກິນໃນຄອບຄົວ. ເວົ້າເຖິງບ້ານເຮືອນຊານ ກະທາງນ້ອງເພິ່ນກະຢາກຫຼົບໜ້າໄດ໋ພີ່ນ້ອງເອີຍເນາະ ຕາມສັງເກດເບິ່ງນີ້. ຢາກລົບໜ້າເນາະ ອາດຈະມີຄວາມໃນໃຈຫຍັງສັກຢ່າງນີ້ແຫຼະ ເພາະວ່າກະທີ່ທົນທີ່ເຊົາທີ່ພັກພິງນີ້ແຫຼະ ພີ່ນ້ອງ ກໍບໍ່ຕິທາງນ້ອງເພິ່ນເນາະ. ເອົາ ກໍຕິດຕາມຮັບຊົມເບິ່ງນຳກັນຕໍ່ໄປເນາະ ນ້ອງເພິ່ນ ພີ່ນ້ອງ ປັ່ນຈັກກະຍານເລີຍ ໄປທາງໃດເດ້ບາດນີ້. ເອົາ ບາດນີ້ເນາະ ເບິ່ງໄດ໋ ຂ້າມຖະໜົນຫົນທາງ ເບຣກຢູ່ຢູ່ຫວາ? ເອົາ ອຶດ ມາເລີຍຄັນນະ. ເອົາ ເອົາລະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ລາພີ່ລານ້ອງ FC ເຮົາໄປກ່ອນເນາະ ດຽວພົບເຈີກັນໃນຄລິບໜ້າພີ່ນ້ອງເອີຍເນາະ. ດຽວເຂົ້າໄປຢ້ຽມໄປຢາມທາງອັນນ່າ ເຈືອງອີກກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດທາງນັ້ນກັບພີ່ນ້ອງ ໂອ້ຍ ຈັກຢາກເຮັດອັນໃດກໍເຮັດອັນຢ່າແລ້ວກັນເນາະ ຫຼາຍສິ່ງຫຼາຍຢ່າງ. ຕິດຕາມເບິ່ງນຳກັນເນາະພີ່ນ້ອງເອີຍ. ບາຍບາຍເດີພີ່ນ້ອງເດີ.